ສະບາຍດີທຸກຄົນ, 14 ມິຖຸນາ ແມ່ນວັນບໍລິຈາກເລືອດໂລກ. ມື້ນີ້ຈອກນ້ອຍຈະມາເວົ້າເຖິງຂໍ້ດີຂອງການບໍລິຈາກເລືອດໃຫ້ທຸກຄົນໄດ້ຮູ້ວ່າ ການບໍລິຈາກເລືອດພຽງໜຶ່ງຄັ້ງ ສາມາດຊ່ວຍຕໍ່ຊີວິດຜູ້ປ່ວຍໄດ້ຫຼາຍກວ່າໜຶ່ງຄົນ. ເພາະເລືອດເປັນສິ່ງທີ່ບໍ່ສາມາດຜະລິດຂຶ້ນມາທົດແທນໄດ້ ແລະ ມີຄຸນຄ່າຢ່າງຫຼວງຫຼາຍສຳລັບຜູ້ປ່ວຍທີ່ມີຄວາມຕ້ອງການເລືອດໃນການຜ່າຕັດ, ການປິ່ນປົວພະຍາດ ຫຼື ຜູ້ທີ່ປະສົບອຸບັດຕິເຫດນັ້ນເອງ. ນອກຈາກຈະໄດ້ຊ່ວຍເຫຼືອຜູ້ອື່ນແລ້ວ, ການບໍລິຈາກເລືອດຍັງມີຂໍ້ດີຕໍ່ຜູ້ບໍລິຈາກເອງ, ເພາະປະການທຳອິດກໍແມ່ນຊ່ວຍກະຕຸ້ນເຮັດໃຫ້ຮ່າງກາຍສ້າງເມັດເລືອດໃໝ່, ຊ່ວຍໃຫ້ລະບົບໝູນວຽນເລືອດເຮັດວຽກໄດ້ດີຂຶ້ນ. ນອກຈາກນັ້ນ, ກ່ອນການບໍລິຈາກເລືອດ ຍັງມີການກວດສຸຂະພາບຂັ້ນເບື້ອງຕົ້ນ ເຊັ່ນ ການວັດຄວາມດັນເລືອດ, ກວດລະດັບເລືອດ ແລະ ປະເມີນຄວາມພ້ອມຂອງຮ່າງກາຍ. ສິ່ງທີ່ສຳຄັນກວ່ານັ້ນ, ການບໍລິຈາກເລືອດເປັນການແບ່ງປັນທີ່ຍິ່ງໃຫຍ່, ສະແດງໃຫ້ເຫັນເຖິງນ້ຳໃຈແຫ່ງມະນຸດສະທຳ ແລະ ຄວາມເອື້ອເຟື້ອເຜື່ອແຜ່ຕໍ່ເພື່ອນມະນຸດ, ເພາະເລືອດພຽງໜຶ່ງຖົງອາດເປັນຄວາມຫວັງ ແລະ ເປັນໂອກາດໃໝ່ໃນການມີຊີວິດຂອງໃຜຈັກຄົນໜຶ່ງ. ດັ່ງນັ້ນແລ້ວ, ຖ້າທ່ານມີສຸຂະພາບທີ່ແຂງແຮງ ແລະ ມີຄຸນສົມບັດຄົບຖ້ວນ, ຂໍເຊີນຊວນທຸກທ່ານມາຮ່ວມບໍລິຈາກເລືອດ ເພື່ອສົ່ງຕໍ່ຄວາມຮັກ, ຄວາມຫວັງ ແລະ ຊີວິດໃຫ້ແກ່ຜູ້ອື່ນ. ເພາະໜຶ່ງຢົດເລືອດ ເພື່ອນມະນຸດສະທຳ, ໃຫ້ເລືອດເທົ່າກັບໃຫ້ຊີວິດ. ຢ່າລືມມາບໍລິຈາກເລືອດກັນຫຼາຍໆເດີ້.